ເອົາ ເພິ່ນມາແລ້ວແມ່ນບໍ່ນີ້? ຄວັກໄໝ? ຄວັກແລ້ວ ແມ່ນແຫຼະ. ລະວັງໄດ໋ລົດເດ້. ຄົ້ນໄປຄົ້ນມາພັດເຫັນຊີ້ນດິບ ຍັງເຢັນຢູ່ດອກ. ໂອ້ ຄົ້ນໃນຖັງຂະຫຍະນະ ບັດນີ້ນະເຫັນຊີ້ນດິບ ເນື້ອດິບບາດນີ້. ແມ່ນ ເຈົ້າກໍເອົາມາເຮັດອາຫານກິນ. ແມ່ນ. ເພາະວ່າເຂົາກໍເອົາຖິ້ມເດ ຍັງເຢັນຢູ່ເດ. ຫຼາຍເລີຍນະ. ຍັງປະມານກິນໄດ້ສອງຄາບ ສອງຄາບ. ເອົາ ພີ່ນ້ອງເອີຍເນາະ ເປີດພາບມາ ປາດໂທ້ ເຫັນສາວໂມ ພີ່ນ້ອງເອີຍ ໃສ່ຊຸດສີແດງຄັກອີ່ຫຼີເນາະ ໄປໃສເດ້ນີ້? ໂອ້ ປາດໂທ້ ເນາະ ປາດ ເອົາ ສະບາຍດີເດີ ໂດຍ ຂ້າມມາພີ້ບໍ່ໄດ້ບໍ່? ຕີນລົດຮົ່ວ ຕີນລົດຮົ່ວ ມາແຕ່ອັນນັ້ນເພິ່ນວ່າ ພີ່ນ້ອງເນາະ ອັນ ຈັ່ງໄປຂາຍກະດາດແມ່ນບໍ່? ໃຊ່ ນ້ຳມົນໄປໃສ? ວ້າວ ຍັງນອນຫຼັບບໍ່ນີ້? ຄືບໍ່ເອົາລູກນອນເຈືອນີ້? ເອົາແລ້ວສາວໂມ ມີບ່ອນນັ່ງ ໄປຢູ່ຂ້າງພຸ້ນໄດ້ບໍ່? ລຸກໆ ນ້ຳມົນ ໂອ້ ລູກກູ ລູກກູ ວ້າ ກະບາກກະເບາະ ຈະຢູ່ຊ່ອຍເຮົາໄດ້ປະນີ້. ຢູ່ພີ້ກໍໄດ້ໄປ ຢູ່ມາທາງພີ້ກໍໄດ້ ຄັນບໍ່ຂ້າມກໍ ນ້ຳມົນ ມາ ໂອ້ໂທ້ເນາະ ໂພດດອກນີ້. ອໍ ຕັດຜົມໃຫ້ລູກບໍ່? ຫົວລາຍມັນຄາຍ ຢາຫົວ ຫົວແຕ່ໃສນີ້ ບົດມາເລີຍ. ຢາງຫົວຕະຄືນ ບໍ່? ບົດມາແຕ່ບ້ານໂພນສິມພຸ້ນບໍ່? ບົດແຕ່ພີ້ແລ້ວເຂົ້າໄປ. ໃຈດີພີ່ນ້ອງເນາະ ຂາຍກະດາດເພິ່ນວ່າຊັ້ນພີ່ນ້ອງເອີຍ. ບໍ່ຈື່ ເປັນຈັ່ງໃດ? ຈັກ ຄັນນີ້ເບິ່ງ ຄັນນີ້ເບິ່ງລົດເຮົາຈັ່ງຈະໄດ້ຈື່ ບໍ່? ຜູ້ໃດຈະແນມມາເຮົາຈັ່ງໄດ້ຈື່. ໂດຍ ຊິໄດ້ເທົ່າໃດສາວໂມໄປຂາຍນີ້? ຍັງບໍ່ຮູ້. ຂາຍຮ້ານຫວຽດນີ້ບໍ່? ບໍ່. ລົງສະຫວັນພຸ້ນ. ໂດຍ ນຶກວ່າຜູ້ໃດພີ່ນ້ອງເນາະ ຂີ່ລົດທະເລີທະເລີມາວ່າຊັ້ນ ແທ້ເພິ່ນສາວໂມເພິ່ນ. ໂອ້ ມີໂທລະສັບໃຊ້ແລ້ວບັດນີ້. ໂອ້ ໄດ້ໂທລະສັບໃໝ່ສອງສາມໜ່ວຍພຸ້ນ. ໜ່ວຍນີ້ຫາເກັບເອົາ. ໃຊ້ໄດ້ບໍ່ນີ້? ໄດ້ ເບິ່ງດູຫາ. ເອົ້າ ເຂົາກໍສ້າງຖິ້ມແທ້ ຕົວນີ້ ຫາຊື້ເອົາ. ເທົ່າໃດນີ້? 300,000. 300,000. ເບິ່ງດູ ລຸ້ນຫຍັງ ໄອໂຟນ 18 ແລ້ວວະ ແມ່ນບໍ່? ໄອໂຟນ 18 ກ້ອງລຸ້ນນີ້ຫ້າກ້ອງເນາະ ສະປິດທ້າຍ ສະປິດທ້າຍຫ້າກ້ອງ. ໂອ້ ເຈົ້າ ຕົວນີ້ເດ້ ມີຈັກກ້ອງຕົວນີ້? ບໍ່ມີ ໂນເກຍ ໄອໂຟນ 9 ບໍ່? ລາໂຟນບໍ່ນີ້? ໂດຍ ໄປຕັດຂ້າມບໍ່ໄປ ມັນອັນນີ້ເດ້ ຈອດນີ້ລົດ ຖາມຂ່າວ ຖາມຂ່າວນີ້ເປັນຈັ່ງໃດຄຸມື້ນີ້? ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່ບໍ່? ມີແຮງຢູ່ເດີທ່ານພີ່ນ້ອງ. ໂອ້ ນ້ຳມົນກັນເນາະ ສາວໂມມານັ່ງພີ້ ນັ່ງພຽງພີ້ ນ້ຳມົນກະຊົງຜົມ ໃຊ້ຂຶ້ນເທິງນີ້ບໍ່? ຂຶ້ນເທິງນີ້ບໍ່? ຂຶ້ນນີ້ບໍ່? ຮະ? ເອົາໄປຂາຍໄດ້ເດ້ ລັງສີ ເອົາບໍ່ ປານນີ້ກະເກັບເອົາ. ໂດຍ ເປັນຈັ່ງໃດຄຸມື້ ຢູ່ດີມີແຮງຢູ່ບໍ່? ໂອ້ຍ ເລື້ອຍໆບໍ່? ວານນີ້ຊື່ນີ້ກໍປ່ຽນຊື່. ເຈົ້າຫັ້ນນະ ບໍ່ໄດ້ເວົ້າລົດ ເຈົ້ານັ້ນຢູ່ດີມີແຮງຢູ່ບໍ່? ມີແຮງຢູ່. ເລື້ອຍໆເນາະ. ໂດຍ ແນ່ຫົວລູກຕຳກີ້ນີ້ຈົນວ່າແດງເລີຍພີ່ນ້ອງ. ໂອ້ ຜາກແດງເລີຍ. ເຈັບບໍ່ນ້ຳມົນ ເຈັບບໍ່? ຕັດໃຫ້ບໍ່ໄດ້ນີ້ ຄືຫົວລາຍແທ້. ຕັດໃຫ້ຕະນົນ. ໄປຄຸມື້ບໍ່? ໄປເກັບອັນກະດາດຍັງໄປຄືເກົ່າບໍ່? ໄປ. ມື້ນີ້ຊະ ໄປ ຄັນອັນນ່າ ປ່ຽນໃສ່ລົດແລ້ວ. ອັນນີ້ເກັບແລ້ວ ແລ້ວກະຂາຍ ແລ້ວກະເລາະເລີຍ ຕໍ່ເລີຍຕິ? ໂດຍ ປ່ຽນໃສ່ລົດແລ້ວກະໄປ. ນີ້ສັງກະສີສາວໂມມາບໍ່ເປັນ? ເອົາ ກະຢາກຊິໃຫ້ແຫຼະ. ອັນນີ້ນະ ບໍ່ໃຫ້ດອກ ມັນຢູ່ໃນນອກນີ້ ມັນຂາດເລີຍ ເປັນຫຍັງ? ເພິ່ນຖິ້ມ ເພາະວ່າເຂົາມານັ່ງຫຼິ້ນຕະຫຼອດເດ້. ບໍ່ເປັນຫຍັງ ເອົາໄປໂລດກໍໄດ້ນະ ແບບນີ້ ມັນກະ ເຂົາເຈົ້າຖິ້ມແລ້ວ ສາວໆ ເກັບໄວ້ໄດ້ແບບນີ້ ບໍ່ໄດ້ຂາດເລີຍເນາະ ໄປຄູ່ມື້ເນາະ. ບໍ່ໄປກໍບໍ່ມີກິນ. ເອີໆ ແມ່ນ. ຄັນບໍ່ໄປກໍແບບນີ້ແຫຼະ. ມື້ວານນີ້ກໍປ່ຽນສະເຕີລົດ 200,000. ເອີ. ບັດນີ້ເບຣກຂາດອີກ. ເບຣກຂາດອີກ. ມື້ຊືນ ຄືນມື້ຊືນນີ້. ບັດມື້ຄືນນີ້ວ່າຕິດລົດຮົ່ວອີກ. ຜູ້ບ່າວ ແມ່ນຜູ້ບ່າວ ມີແຕ່ແນວເປັນເນາະ ລົດກັນເນາະ. ພີ່ນ້ອງເອີຍ ເພິ່ນຫາກໍບໍ່ໄດ້ ຄືລາວວ່າຫັ້ນແຫຼະ ຈັກຊິກິນຫຍັງເນາະ ຢູ່ບ້ານກໍບໍ່ມີໝ່ອງຫາເນາະ ສາວໂມ. ຫາຮັບຈ້າງຮັບຫຍັງມັນກໍບໍ່ມີໄດ໋ຊ່ວງນີ້ພີ່ນ້ອງເອີຍ. ດຳໄຮ່ດຳນາພັດຍາກລູກແທ້ ນ້ອງນ້ຳມົນເພິ່ນ ອັນນີ້ ໄດ້ຫຼາຍແສນຢູ່ດອກ ຂາຍນີ້ກັນເນາະ. ເອີ ຈັກຊິໄດ້ສ່ຳໃດ. ເອີ ຂາຍແລ້ວບໍ່ຂວດອັນຫຼາຍໆມື້ນັ້ນນະ? ຂາຍ. ໄດ້ເທົ່າໃດມື້ນັ້ນນະ? ຂວດຫຼາຍຄັກແທ້. ມື້ໜ້າໄດ້ມາເຮົາກໍໃສ່ນ້ຳມັນ. ເອີ. ໃສ່ນ້ຳມັນ 30 ຍັງເຫຼືອ 20 ພັນ ກໍຊື້ກິນ. ໂອ້ ພໍໄດ້ລ້ຽງຊີບໄປວັນນະພີ່ນ້ອງເອີຍ. ພໍແລ້ວນີ້ເນາະ ຊິເຂົ້າໃນເມືອງພໍແລ້ວເນາະ. ບໍ່ມີໃຜເຂົ້າໄປຫາເຈົ້າບໍ່ຢູ່ໃນເຮືອນນະ? ບໍ່. ເອີ ສາວນວນລາວກໍຢ່າຢູ່ຕິ. ເຮົາບໍ່ໄດ້ຢູ່ເຮືອນ. ບໍ່ຢູ່ເຮືອນ ບາງທີກໍມີຄົນມາຫາຢູ່ ແຕ່ວ່າເຈົ້າບໍ່ໄດ້ຢູ່ເຮືອນເນາະ. ກາງເວັນເຮົາກໍຢູ່ຫັ້ນແຫຼະ. ບໍ່? ແຕ່ກາງຄືນເຮົາບໍ່ໄດ້ຢູ່. ເອົ້າ ກາງຄືນໄປຫາເກັບຂວດ ເຈົ້າອອກເຮັດວຽກກາງຄືນບໍ່? ເພາະວ່າໄປກາງເວັນມັນແດດ. ໂອ້ ແດດ. ໄປກາງຄືນແຫຼະ ມື້ນີ້ປະມານຈັກໂມງຈຶ່ງຊິໄດ້ກັບມາເຮືອນນີ້? ຄັນມີຂີ້ເຫຍື້ອຫຼາຍກະ ອັນນ່າ ເຖິງບໍ່ໄດ້ກັບມາ. ບໍ່ໄດ້ກັບແຈ້ງເລີຍ. ໂອ້. ຫາເຄື່ອງມ້ຽນບ່ອນໃດບ່ອນໜຶ່ງ ແລ້ວກໍໄປຂາຍເກັບອີກ. ເອີ. ຄັນມີນ້ຳມັນຫຼາຍ ຄັນມີເງິນສຳລອງມ້ຽນກະໄດ້ໄປສອງຖ້ຽວ. ເດ້ ຫຍັງ? ໄຂ່ແກັດ ນີ້ນະ. ເອົາເພິ່ນມາແລ້ວແມ່ນບໍ່ນີ້? ຄອກໄໝ? ຄອກແລ້ວ ແມ່ນແຫຼະ. ເອີ ຈຸດກ່ອນລະຫວາ? ເອີ ຈຸດກ່ອນລະຫວາ? ກັບມາບໍ່? ຕົວລາວມີໝູໄປເອົາໄປຈະ ຂາຍໃຫ້ລາວນີ້ບໍ່? ໂອ້ ໂອ້ ເພິ່ນຫາເລາະຊື້ໄປນີ້ເລີຍເນາະ. ມາເພິ່ນຢູ່ນີ້. ເຈົ້າລາວກໍມາແຫຼະ. ມີຫຍັງລົດເຈົ້າຄືບໍ່ມອບກະແຈມກ່ອນ ຄືໃຕ້ຕາໄວ້ນີ້ຫະ? ລະວັງໄດ້ລົດເດ້. ນຸ່ງສົ້ງກໍຍັງນຸ່ງບໍ່ຖືກທາງເລີຍ ສາວໂມ ພີ່ນ້ອງເອີຍເນາະ. ເອົາທາງໜ້າໄວ້ທາງຫຼັງ ທາງຫຼັງໄວ້ທາງໜ້າ. ບໍ່ ເທື່ອເຮົາກໍລືມໄປເລີຍ. ນຸ່ງສົ້ງກໍຍັງນຸ່ງບໍ່ຖືກທາງເລີຍຊິເດາະ. ກໍຍັງວ່າ ເອົາທາງໜ້າໄວ້ທາງຫຼັງ. ຮະ ຫຍັງ? ເທື່ອເຮົາເກັບແກັດເຮົາກໍລືມໄປເລີຍແຫຼະ. ເນາະ ແຈລົດນະ. ເອີ ລະວັງໄດ໋ ຄົນອັນນັ້ນໄປເດ້ ລົດຈອດໄປພີ້. ໂລເທົ່າໃດກໍແກັດນັ້ນ ລືມລະ. ໂລ 1,500. 1,500. ຄັນໄດ້ກະປ໋ອງເບຍກະປ໋ອງຫຍັງນະ ຄືຊິໄດ້ຫຼາຍເນາະເພິ່ນ. ມື້ຊືນຫວັງວ່າຊິໄດ້ໂທລະສັບໜ່ວຍດຳນີ້ ເພິ່ນເອົາໃຫ້. ເອີ ເອົາໃຫ້ເຮົາປະມານສອງຖົງນີ້ແຫຼະ. ອັນກະປ໋ອງເບຍນະ. ເອີ ເອົາໄປຂາຍ. ເຈົ້າຄືບໍ່ອັນໄປຫາເກັບແຖວນັ້ນ ສາວໂມ ອັນແຖວແຄມຂອງຫັ້ນນະ? ກໍໄປແຖວນັ້ນແຫຼະ. ອັນແຖວອັນອີ່ຫຍັງ ເຂົານັ່ງກິນລົມຊົມວິວກາງຄືນນະ ແຖວນັ້ນບໍ່ຈະໄປ? ສ່ວນຫຼາຍເຮົາບໍ່ສູ່ລົງໄປແຖວນັ້ນ. ເພາະວ່າຄັນເຮົາລົງໄປກໍນາງນີ້ກໍຂີ້ດື້ນີ້ ຢ້ານເພິ່ນຕົກຂອງ. ຕົກນ້ຳຕົກນັ້ນເນາະ. ລະວັງເດີ ເກັບໂປະປອງເອົາລົດລາງ ເບິ່ງລູກເບິ່ງຫຍັງນຳແລ້ວ ໃສ່ເຄື່ອງໃສ່ຂອງລູກກໍປະໄວ້ຢູ່ລຸ່ມ ພີ່ນ້ອງເຫັນມັນນະ ປາດໂທ້ ຕາຍສົງສານນ້ອງນ້ຳມົນ ຖືວ່າສູ້ຊີວິດ ແມ່ພາສູ້ດີ້ນລົນອີ່ຫຼີນະ ແຕ່ກິນຫຍັງກິນຫຍັງບໍ່ຮູ້ ອັນແຕ່ລະມື້ລູກນີ້ ຕົ້ມເຂົ້າປຽກ ຕົ້ມເຂົ້າປຽກ. ຊື້ບໍ່ ຫຼືເພິ່ນໃຫ້? ອັນນ່າ ຕູ້ເຂົ້າປຽກແມ່ເອົາໃຫ້. ເອົາ ເຂົ້າແມ່ເອົາໃຫ້ ແລ້ວກະໄຟຟ້າເພິ່ນ ເພິ່ນໄປເພິ່ນມາເພິ່ນເຫັນຊີ້ນດິບ. ເຫັນຊີ້ນດິບ ໂຕເຂົ້າຊີ້ນກັບມາແມ່ນກິນ. ຮະ? ເວົ້າໃໝ່ເດີ ບໍ່ໄດ້ຍິນ. ອັນນ່າ ຄົນໄປຄົນມາເພິ່ນເຫັນຊີ້ນດິບ ຍັງເຢັນຢູ່ດອກ. ໂອ້ ຄົນໃນຖັງຂະຫຍະນະ ບັດນີ້ນະເຫັນຊີ້ນດິບ ເນື້ອດິບບາດນີ້. ແມ່ນ ເຂົາເຈົ້າກໍເອົາມາເຮັດອາຫານກິນ. ແມ່ນ. ເພາະວ່າເຂົາກໍເອົາຖິ້ມເດ ຍັງເຢັນຢູ່ເດ. ຫຼາຍເລີຍນະ. ບໍ່ ປະມານກິນໄດ້ສອງຄາບ. ສອງຄາບ ສ່ຳບໍ່ຝ່າມື? ສ່ຳສອງຝ່າມື. ເອົາ ຖືວ່າໃຫຍ່ເນາະ ຍັງເຢັນໆຢູ່ຕິ. ມັນບໍ່ໄດ້ເສຍ ບໍ່ໄດ້ເນົ່າ ບໍ່ໄດ້ຫຍັງບໍ່? ບໍ່ ເພາະວ່າເຮົາກໍເອົາອອກແຕ່ຕູ້ເຢັນ. ແບບມັນຮ້ານອາຫານເພິ່ນຫຍັງບໍ່ຈັກເນາະ? ບໍ່ ຕາມເມືອງເພິ່ນ. ໂອ້ ຕາມຊຸມຊົນ ເຂົາຖິ້ມໃນຂະຫຍະ ແລ້ວຄົນເຫັນແລ້ວມາກິນ. ໄປເກັບກິນທົ່ວທີບເດ້ ລະວັງໃດ໋ ໃນຂະຫຍະຂະຫຍິນະ. ສ່ວນມາກກໍໄດ້ອາຫານນຳຂະຫຍະຫັ້ນແຫຼະເນາະ. ໄປເກັບຂະຫຍະກໍຕິ ບໍ່ໄດ້ຄິດ. ບາງເທື່ອກໍໄດ້ເປັນໝີ່. ເປັນໝີ່ ໝີ່ເຫຼືອເຂົາກິນນີ້ບໍ່ ຫຼືວ່າໝີ່ແບບເປັນຫໍ່ ນີ້? ໝີ່ເປັນຫໍ່ນີ້ແຫຼະ. ແລ້ວກໍໝີ່ຕົວນີ້ ຄືທາງຕົວປຸງໃສ່ແລ້ວມັນເຜັດໆເດ້. ໝີ່ເກົາຫຼີນະ ມາມ່າເກົາຫຼີບໍ່? ບໍ່ ເປັນອັນນັ້ນ ເປັນຈັ່ງໃດລະ? ມັນເປັນຄືແບບເສັ້ນລ່ອນນີ້. ແຈ່ວມັນນະ ສອງສາມຫໍ່. ເຈົ້າກໍບໍ່ໄດ້ຄິດຂີ້ດຽດບໍ່ ອັນຄົນເຫັນໃນຂະຫຍະຫຍັງ? ເພາະວ່າ ຄັນວ່າມັນດີກໍເອົາມາກິນຕໍ່ຕິ. ຄັນໂຕໃດແກະແລ້ວເຮົາກໍບໍ່ເອົາ. ໂຕໃດບໍ່ແກະເຮົາກໍເອົາ. ຂ້ອຍເຫັນເຈົ້າມື້ນັ້ນກໍກິນນ້ຳເຫຼືອໃນຂວດ ຂ້ອຍກິນໄປທີ່ຕິດເຊື້ອໂລກເດ້ ຄົນເຮົາມັນຫຼາຍປາກຫຼາຍຄໍ ເຈົ້າກິນເຫຼືອຊ້ຳບໍ່ໄດ້ເດ້. ຂວດນ້ຳໃນຮິມທາງນະພີ່ນ້ອງ ລາວເກັບແລ້ວບັດນີ້ມັນເຫຼືອໃນຂວດ ລາວກິນເລີຍ ບໍ່ມີນ້ຳກິນ ຫິວນ້ຳວ່າຊັ້ນ. ຖ້າລາວມາບໍ່ ຫຼືເຈົ້າຊິເອົາໄປສົ່ງລາວ? ຈູງໄປແລ້ວ ນ້ຳມັນໝົດ. ຄືລາວວ່າຈັກໜ້ອຍກ່ອນວ່າຊິກັບມາ ເຈົ້າລາວ ແມ່ນທີ່ເຮົາໂທໄປຫາຫົວໜ້າເຂົາເດ້. ໝ່ອງຂາຍປະຈຳເລີຍເດ້ເນາະ. ເຈົ້າຄືບໍ່ປະລູກເຈົ້າໄວ້ນຳແມ່ເຈົ້າ? ລາວພາເຮັດເຮືອນ. ລາວບໍ່ເອົາບໍ່? ພາເຮັດເຮືອນນ້ອງເມເດ້. ນ້ອງເມ ເຮັດເຮືອນນ້ອງເມ ເພິ່ນເຮັດຫຍັງຕໍ່ເຕີມນີ້? ເກາະອັນນັ້ນ. ເກາະເສຍເກາະຫຍັງອອກນຳບໍ່? ເກາະລູກຂ້າງ. ເອົາໄວ້ນຳແມ່ກາງຄືນ ເຈົ້າກໍເອົາໄວ້ນຳລາວ ແລ້ວກະເຈົ້າກໍໄປຫາເກັບໄປຊິ ລາວບໍ່ເອົາຕິ? ມື້ໜ້າເຮົາກໍແມ່ນນຳລາວຢູ່ ແຕ່ວ່າຊິໄປໂຮງຮຽນນະ ເຮົາວ່າຊິກັບມາແຫຼະ ຊິເຕີໂຮງຮຽນ. ຂີ່ໄປຂີ່ມາແຫຼະ ຕີນທາງໜ້າມັນບໍ່ເປັນ ເຮົາກໍເລີຍມາບໍ່ໄດ້. ເບຣກມັນຕິດໄປຈະ? ບໍ່ ເຂົາວ່າເປັນນຳສະເຕີ. ສະເຕີ. ພາໄປກາງຄ່ຳຄືນກັບເພິ່ນກໍນອນບໍ່? ນອນ ນອນໄປນຳລົດຫັ້ນແຫຼະເນາະ. ຖ້າເພິ່ນບໍ່ໄດ້ຕົກກໍເກັບໄປນຳ. ຖ້າຝົນຕົກກໍມານອນເຮືອນ. ຄືຊ່ວງຝົນຕົກຊ່ວງນີ້ນີ້ ຕົກແບບບໍ່ຢຸດທີ່ນີ້ ເຈົ້າກໍໄປບໍ່? ລຸຍຝົນເລີຍ? ໄປ ໄປ ເຮົາບໍ່ໄດ້ເກັບ. ບ່ອນໃດຢູ່ໃນຮົ່ມເຮົາກໍເກັບເອົາ ບ່ອນໃດຢູ່ໃນ ອັນນ່າ ກາງເດີ່ນເຮົາບໍ່ໄດ້ເອົາ. ມັນຝົນເນາະ. ເກັບມາມັນກໍຫົກເຮືອນຊື່ໆ ເພາະວ່າເພິ່ນບໍ່ເອົາເລີຍ. ຈະເກັບມານີ້ ເຈົ້າຕ້ອງໄດ້ມາ ເຂົ້າມາບ້ານມາແຍກແມ່ນບໍ່? ແຍກ ແລ້ວກະ ແຍກ ໃນຕະຫຼາດກໍຍັງຢູ່ ເຮົາເອົາມາບໍ່ໄດ້ໝົດ. ເພາະວ່າເອົາມາບໍ່ໄດ້ ມັນເຕັມເລີຍເນາະ. ມັນເຕັມຕີນລົດ. ຕີນລົດ ຕີນລົດເຈົ້າວ່າ. ບັດນີ້ຊິໄປປ່ຽນບໍ່ບັດນີ້? ແມ່ນ ຂາຍແກ່ແລ້ວກໍໄປປ່ຽນ. ປ່ຽນໃສ່ລົດກໍ 50. ອັນນີ້ຍັງນ້ຳມັນອີກ. ຖືວ່າ ນັ້ນພີ່ນ້ອງ ຖືວ່າສູ້ຊີວິດແຮງ. ນ້ຳມົນ ຕັດຊົງຜົມໃຫ້ໃໝ່ ຜົມລາຍທາງຕໍ່ບັດນີ້ເນາະ. ມ່ວນບໍ່ ໄປເກັບຂະຫຍະແມ່ ມ່ວນບໍ່? ມ່ວນບໍ່? ລະວັງເດີ. ໂອ້ ຂັບມາຖີບ. ຈັ່ງຈົກຕີນລົດຕີນລາງເນາະ ເວລາລົດແລ່ນ. ກະເປົາໃຫຍ່ເງິນຄືຊິຫຼາຍເນາະ. ບໍ່ໄດ້. ແມ່ນບໍ່? ມີເງິນ 4000 ກີບຕິດຖົງ. ດຽວນີ້ນະ ຄັນເຈົ້າຊິໄປປ່ຽນໄດ້ ໃຫ້ປ່ຽນຕີນລົດ. ຂາຍແກັດ. ຂາຍແກັດ. ແກັດກໍຈັກຊິໄດ້ເທົ່າໃດເນາະ. ຂ້ອຍກໍມີເງິນບໍ່ຫຼາຍ ຂ້ອຍກໍຊິນີ້ ແມ່ນບໍ່ ລົດລາວບໍ່ ບໍ່ແມ່ນ. ແມ່ນບໍ່? ໂອ້ຍ ນີ້ກະເບື່ອມາກ ເຮັດຄືຫຼາຍແທ້. ໂອ້ຍ ດິນບໍ່ມີເທົ່າ ຖ້າລາວນີ້ແຫຼະ ລາວກໍມາ ແຕ່ລົດວີໂກ້ນີ້ຈັດລາວມາຊື້. ໂດຍ. ແມ່ນບໍ່? ລົດສາວບຸນເນາະ. ແມ່ນ. ແມ່ນ. ຊິເອົາເງິນໃຫ້ລາວໄປປ່ຽນຕີນລົດກ່ອນພີ່ນ້ອງ. ຈັກເທົ່າໃດ ສາມໂມງ ແລ້ວກໍບໍ່ໄດ້ມີເງິນ. ອັນນີ້ເອົາ ນັບເບິ່ງເດີ ນັບເບິ່ງເດີ. ຂ້ອຍກໍເບິດເທົ່ານີ້ ຂ້ອຍກໍຊ່ອຍໆກັນໄປ. ເທົ່າໃດ? ເທົ່າໃດນະ? ບໍ່ຈັກເງິນຊ້ຳ ບໍ່ຈັກ 29 29 ເບິ່ງດູເງິນວ່າບໍ່ມີ. ນີ້ ໃບຫຍັງນີ້ ນີ້ ເຫັນນີ້ ນີ້ ເດ້ ເອີ ເທົ່ານີ້ 4000 ກີບ 29 30 ເນາະ. ຍັງບໍ່ຮອດ ຍັງອີກ 2000 ອີກ 2000 ອ່ະ ເພີ່ມອີກ 2000 ໂດຍ ເປັນເທົ່າໃດບາດນີ້? 30 ເປັນ 30 ເຈົ້າກໍເພີ່ມອີກ 20000 50 ບໍ່ ຢາງລົດນະ? ແມ່ນ ເອີ ຂ້ອຍກໍເບິດເທົ່ານີ້ ຂ້ອຍກໍໄປແລ້ວ ໄດ້ຊິໄປແທ້ນີ້ຕາຍ ໄດ້ແລ້ວຟ້າວໜີລົດບໍ່? ໄປ ໄປ ເອີ ເບິ່ງລູກເຈືອໆເດີ. ໂດຍ ຢ້ານອັນນັ້ນ ເບິ່ງແດ່ ຂ້ອຍຊິຟັງຊິເວົ້ານີ້ ເວລາເອົານອນນະ ຫາແນວປູໃຫ້ເພິ່ນນະ ບໍ່ມີບໍ່ເສື້ອນ້ອຍອີ່ຫຍັງນະ? ມີ ບໍ່ໄດ້ເອົາມາ. ເຈົ້າຕ້ອງຖືໄປນຳແມ່ ຂ້ອຍເຫັນເຈົ້າມື້ນັ້ນປະໃສ່ກັບພື້ນເຫຼັກຕະໜ່າງ ມັນກໍເຈັບແລ້ວວ່າເນາະ ກົວ ແມ່ນຢູ່ດອກ ອັນເດັກນ້ອຍເຂົາບໍ່ຈັກຫຍັງ ແຕ່ນີ້ແຫຼະ ມັນກໍເຈັບ ມັນກໍອັນນັ້ນແຫຼະ. ໄປບາດນີ້ ພາກັນໄປບາດນີ້ ໄປ ເອີ ໄດ້ເງິນແລ້ວໄປແລ້ວບາດນີ້ເນາະ. ໂດຍ ຂ້ອຍຂັບເດີ ຂັບໄປໃນເມືອງ ຈູງຫຍັງຂີ່ໄປແຫຼະ ໃນຫ້າງໃກ້ໆ ລະວັງລົດນະ ຈະພາກວ່ານະ ລົດໃກ້ໆນີ້ກໍແລ່ນບຶ້ນລົດເນາະ. ໄກຢູ່ເດ້ ສາມໂມງ ພີ່ນ້ອງເອີຍ ຈູງເອົາ ເພິ່ນວ່າລົດບັກໃຫຍ່ໆ ເນາະ. ອ່າ ໄປບາດນີ້ ເດີນທາງປອດໄພເດີ. ສູ້ຊີວິດພີ່ນ້ອງເອີຍເນາະ ແມ່ລູກອ່ອນ ຊີວິດແມ່ລ້ຽງດ່ຽວ ໄປແລ້ວນະ ຕົກລົດຢາງແປບາດພີ່ນ້ອງ ກໍຖືວ່າສົງສານຢູ່ແຫຼະເນາະ. ຄົນບໍ່ມີຄອບຄົວພີ່ນ້ອງເອີຍ ກໍຖືວ່າລ້ຽງລູກໄປຕາມລຳພັງ. ສົງສານແຕ່ນ້ອງນ້ຳມົນເທົ່ານັ້ນແຫຼະ ບໍ່ຮູ້ອີ່ຫຍັງ ບາງທີກໍເອົານອນພື້ນວ່າຊັ້ນ. ພີ່ນ້ອງເນາະ ຈັ່ງໃດກໍຊິຈົບຄລິບເທົ່ານີ້ແຫຼະເນາະທ່ານຜູ້ຊົມ ເອົາໄວ້ພົບກັນຄລິບໜ້າ. ສຳລັບຄລິບນີ້ ບ່າວທີຂໍກ່າວຄຳວ່າ ສະບາຍດີ ສະບາຍດີ.